ມາ ມື້ນີ້ເຮົາກໍມາຖວາຍນ້ຳເນາະ ພໍດີຄູບາເພິ່ນບໍ່ຢູ່ເນາະ ມີແຕ່ຈົວນ້ອຍ ຈົວນ້ອຍເພິ່ນກໍງົງໆເນາະ ບໍ່ຮູ້ແນວຊິເຮັດ ເບິ່ງເປັນອັນນ່າ ຄວາມມ່ວນຊື່ນເດີ ອັນນ່າ ພໍດີເຮົາມາຖວາຍນ້ຳເນາະ ຢູ່ວັດແຫ່ງໜຶ່ງ ແຕ່ຄູບາເພິ່ນບໍ່ຢູ່ເນາະ ມີແຕ່ຈົວນ້ອຍສາມອົງເນາະ ຈົວນ້ອຍເພິ່ນກໍທັງຍິ້ມທັງຫົວເນາະ ຈັກເຮັດຈັ່ງໃດ ຈັກເຮົາຊິໄດ້ບຸນ ຫຼືຊິໄດ້ບາບເນາະ ແຕ່ກໍເພື່ອຄວາມບັນເທີງ ເພື່ອຄວາມມ່ວນຊື່ນເນາະ ໂອ້ຍ ຊົນໄດ້ຊົນມາ ເຂົາກໍເລີຍຖາມວ່າ ຄົນນ້ອຍກໍລົມ ບໍ່ໄດ້ຢາດນ້ຳບໍ່ ໂອ້ ເພິ່ນວ່າລືມ ກໍເລີຍໄປເອົາບ່ອນອັນນ່າ ເຮົາຊິຢາດນ້ຳມາໃຫ້ເນາະ ເພິ່ນກໍເອົາມາ ເອົາມາກໍເຮັດແບບງ່າຍໆເລີຍ ເພິ່ນວ່າ ກໍໃຫ້ແກະເອົາອັນນ່າ ນ້ຳດື່ມໂຕເຮົາເອົາມາຖວາຍຫັ້ນ ເປັນນ້ຳຢາດເລີຍ ເພິ່ນຍັງບອກໃຫ້ຢາດຄົນລະຕຸກ ເຮົາກໍເລີຍເອົາສອງຄົນ ຄວບຕຸກດຽວກໍໄດ້ ທັງຍິ້ມທັງຫົວ ແຕ່ກໍມ່ວນໄປອີກແບບໜຶ່ງເນາະ ເຖິງຄູບາໃຫຍ່ເພິ່ນຊິບໍ່ຢູ່ ແຕ່ມີຈົວນ້ອຍຢູ່ ກໍເຮົາກໍມາຖວາຍນ້ຳນຳເພິ່ນກໍໄດ້ເດີ ຜູ້ໃດທີ່ຢາກມາຖວາຍນ້ຳ ພໍດີເພິ່ນກໍຫົວໄປນຳ.